ກິນເບຍ ສູບຢາແບບນີ້ເດ? ກະຖ້າເພິ່ນກິນເຫຼົ້າກິນເບຍ ບໍ່ຕົບບໍ່ຕີກະຢູ່ນຳໄດ້. ຖ້າເພິ່ນຕົບຕີກະຢູ່ນຳບໍ່ໄດ້ເດ້ຄ່ະ. ໂອ້ ກໍຄືບໍ່ເອົາເນາະ. ໂດຍ. ໂອ້ ກິນໄດ້ ແຕ່ວ່າບໍ່ໃຫ້ລົງໄມ້ລົງມືເນາະ. ໂດຍ. ໂອ້ ຄັນເຖິງຂັ້ນວ່າລົງໄມ້ລົງມືກັນເນາະ ຍົກໃຫ້ສະເໝີໄດ້ນີ້. ເປີດພາບມາກໍພົບພໍ້ກັບຜູ້ສາວໂສດເນາະ ສາວຫຼ້ານ້ອຍ. ໂດຍ. ກ່ອນອື່ນເຮົາເຂົ້າໄປທັກທາຍເພິ່ນກ່ອນເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີທາງຜູ້ສາວ. ກ່ອນອື່ນທາງສະເໝີເອງກໍຊິຂໍອະນຸຍາດຖາມຊື່ເພິ່ນກ່ອນເນາະ. ຊື່ວ່າຈັ່ງໃດເອື້ອຍ? ພູໂຂງເຈົ້າ. ຫຶ? ສາວພູໂຂງ. ສາວພູໂຂງ. ເຈົ້າ. ໂອ້ ຊື່ເພິ່ນສາວພູໂຂງ. ວ້າວ ໂອ້ ອາຍຸຈັກປີເອື້ອຍ? 38. ອາຍຸ 38 ປີ. ໂອ້ ອາຍຸ 38 ປີ ທີ່ຜ່ານມາເຄີຍມີຄອບຄົວບໍ່? ມີ. ໂອ້ ກໍຄືເຄີຍມີເນາະ. ໂດຍ. ເລີກລາກັນໄດ້ຈັກປີແລ້ວ? ໄດ້ປີກວ່າແລ້ວເຈົ້າ. ໂອ້ ປີກວ່າແລ້ວເນາະ. ມີລູກນຳກັນຢູ່ບໍ່? ມີສອງຄົນ. ມີລູກສອງຄົນ. ຜູ້ຍິງຜູ້ຊາຍລູກ? ຜູ້ຊາຍໝົດ. ໂອ້ ຈັກປີແລ້ວຕອນນີ້? 13 ກັບ 12 ປີ. ໂອ້ ເພິ່ນໃຫຍ່ໝົດແລ້ວເນາະ. ໂດຍ. ມີສາຍເຂົ້າເນາະ. ໂດຍ ປັດຈຸບັນນີ້ເພິ່ນໄດ້ຮ່ຳໄດ້ຮຽນຢູ່ບໍ່? ຮຽນຢູ່ເຈົ້າ. ກະວ່າຊິສົ່ງເພິ່ນຮຽນຈົບພຸ້ນບໍ່? ບໍ່ ພໍ່ເພິ່ນສົ່ງຮຽນເອງ ບໍ່ໄດ້ຫຍຸ້ງກັບເພິ່ນ. ໂອ້ ໂອ້ ຄືທາງພໍ່ເພິ່ນສົ່ງຮຽນ. ໂດຍ. ຄືລູກບໍ່ໄດ້ຢູ່ນຳເຈົ້າບໍ່? ບໍ່. ອໍ ຢູ່ນຳພໍ່. ໂດຍ. ໂດຍ ໂດຍ. ຕັ້ງແຕ່ວ່າເລີກລາກັບເພິ່ນໄປເນາະ ກໍຖືວ່າໂສດມາໄດ້ປີກວ່າແລ້ວ. ໂດຍ. ໂອ້ ແຕ່ວ່າມື້ນີ້ເນາະ ກໍຄິດວ່າຢາກເປີດໂອກາດໃຫ້ຕົວເອງອີກເທື່ອໜຶ່ງບໍ່? ໂດຍ. ແລ້ວທາງເຈົ້ານີ້ຢາກໂອ້ລົມຜູ້ບ່າວທາງໃດ? ບໍ່ໄດ້ລົມທາງໃດເລີຍ. ແບບສົມມຸດວ່າທາງໜຸ່ມໆເພິ່ນເນາະ ເຫັນຄລິບນີ້ເນາະ ເພິ່ນຢາກໂອ້ຢາກລົມນຳເຈົ້ານີ້ນະ ຜູ້ບ່າວລາວ ຜູ້ບ່າວໄທ ຫຼືຕ່າງປະເທດແບບນີ້ ເຈົ້າລົມນຳໄດ້ບໍ່? ໄດ້ເຈົ້າ. ໄດ້ຢູ່ເນາະ. ໂດຍ. ເລື່ອງອາຍຸຂອງຜູ້ບ່າວເດຊະ? ກະແລ້ວແຕ່ເຈົ້າ. ແລ້ວແຕ່ເພິ່ນ. ໂດຍ. ກໍຄືເວົ້າງ່າຍໆ ຄືທາງເຈົ້ານີ້ບໍ່ຈຳກັດອາຍຸເນາະ. ໂດຍ. ແບບ 50 ກວ່າແບບນີ້ນະ ກໍລົມໄດ້ບໍ່? ໄດ້. ໂດຍ ໂດຍ ເຮົາກໍຊິຖາມເຜື່ອໄວ້ເນາະ. ໂດຍ. ເພາະວ່າທາງໜຸ່ມໆ ຫຼືວ່າທາງຜູ້ບ່າວທາງຝັ່ງໄທ ອາຍຸເພິ່ນກໍຄ່ອນຂ້າງວ່າຫຼາຍເຕີບແລ້ວເນາະ. ໂດຍ. ແຕ່ວ່າທາງເຈົ້າກໍບໍ່ໄດ້ຕິອີ່ຫຍັງເພິ່ນເນາະ. ໂດຍ. ຄັນວ່າເຈົ້ານີ້ມີຄອບຄົວອີກເທື່ອນີ້ເນາະ ແບບໄປສ້າງໄປສານຳເພິ່ນໄດ້ບໍ່? ກະໄດ້ເຈົ້າ. ໄປໄດ້ຢູ່ເນາະ. ໂດຍ. ໂອ້ ໂດຍ ໂດຍ. ຄັນວ່າເຈົ້າໄປ ມີຜູ້ຢູ່ນຳພໍ່ນຳແມ່ບໍ່? ກັບນ້ອງຊາຍເຈົ້າ. ຍັງມີນ້ອງຊາຍຢູ່ເນາະ. ໂດຍ. ກໍຄືໄປສ້າງໄປສານຳເພິ່ນໄດ້. ໂອ້ ທາງເຮົາກໍຊິຂໍອະນຸຍາດຖາມເລີຍວ່າ ອອກມາເປີດໃຈໃນມື້ນີ້ເນາະ ແບບພ້ອມຊິມີຄອບຄົວເລີຍບໍ່ ຫຼືວ່າຫາແຄ່ຄົນໂອ້ຄົນລົມ? ກະຍັງບໍ່ພ້ອມປານໃດ ເພາະວ່າຕ້ອງຄຸຍໄປເບິ່ງກ່ອນເຈົ້າ. ຕ້ອງຄຸຍເບິ່ງກ່ອນເນາະ. ໂດຍ. ໂອ້ ສຶກສາເບິ່ງໃຈກັນກ່ອນເນາະ. ໂອ້ ຢາກແບບ ຢາກໃຊ້ເວລາສຶກສາເບິ່ງໃຈເພິ່ນຫັ້ນນະ ປະມານຈັກເດືອນຈັກປີ? ກະປະມານຫວ່າງປີສອງປີນີ້ແຫຼະເຈົ້າ. ກໍຖືວ່າດົນເຕີບເນາະ. ໂດຍ. ສົມມຸດວ່າທາງຜູ້ບ່າວເພິ່ນອາຍຸຫຼາຍແບບນີ້ເດ ເພິ່ນແບບເພິ່ນຖ້າບໍ່ໄດ້ ມັນດົນອີ່ຫຍັງແບບນີ້ ເລື່ອນລົງ ແບບຫຼຸດລົງມາອີກສັກໜ້ອຍໄດ້ບໍ່ ອີ່ຫຍັງແບບນີ້ຫັ້ນນະ? ໄດ້ເຈົ້າ. ໂອ້ ກໍຄືໄດ້ເນາະ. ພາເຮັດສ້າງເຮືອນສ້າງຊານໃຫ້ແມ່ຢູ່ ແລ້ວກະມາສູ່ຂໍປັບຈິງຈັງກະໄປໄດ້ເຈົ້າ. ແຕ່ວ່າເພິ່ນນີ້ ໃນກໍລະນີທີ່ວ່າເພິ່ນເນາະ ຊິມາຂໍມາເອົາເຈົ້ານີ້ເນາະ ຕ້ອງແບບສ້າງເຮືອນສ້າງຊານກ່ອນບໍ່? ໂດຍ. ປັດຈຸບັນນີ້ທາງພໍ່ແມ່ບໍ່ມີເຮືອນຢູ່ບໍ່? ກະເຮືອນກະຍັງບໍ່ແລ້ວ ເຮັດຢູ່ກະໄດ້. ຄືເວົ້າງ່າຍຄືມາຕໍ່ເຕີມໃຫ້ມັນແລ້ວ. ໂດຍ. ອໍ ໂດຍ ໂດຍ. ຫຼັງຈາກວ່າເຮັດອີ່ຫຍັງຮຽບຮ້ອຍແລ້ວ ມາຮ້ອງມາຂໍ ເຈົ້າກໍໄປຢູ່ນຳໄດ້ເນາະ. ໂດຍ. ໂດຍ ໂດຍ. ກໍຖືວ່າບໍ່ມີຫຍັງຫຼາຍເນາະ. ແລະທາງເຈົ້ານີ້ມັກຜູ້ຊາຍນິໄສແບບໃດ? ກະແບບຮັກພໍ່ແມ່. ໂດຍ. ແຕ່ວ່າເຮົາຢູ່ຮັກແມ່ເຮົາ ຫຼື ຫຼືວ່າຮັກທໍ່ເຮົານີ້ກໍບໍ່ເອົາ. ຄັນຊິຮັກແຕ່ເຮົາກໍບໍ່ໄດ້ເນາະ. ໂດຍ. ຕ້ອງເອົາພໍ່ເອົາແມ່ ຫຼືວ່າເອົາຄອບຄົວເຮົານຳເນາະ. ໂດຍ. ໂດຍ ຢ່າງເຊັ່ນຜູ້ຊາຍເນາະ ເພິ່ນກິນເຫຼົ້າກິນເບຍ ສູບຢາແບບນີ້ເດ? ກະຖ້າເພິ່ນກິນເຫຼົ້າກິນເບຍ ບໍ່ຕົບບໍ່ຕີກະຢູ່ນຳໄດ້. ຖ້າເພິ່ນຕົບຕີກະຢູ່ນຳບໍ່ໄດ້ເດ້ຄ່ະ. ໂອ້ ກໍຄືບໍ່ເອົາເນາະ. ໂດຍ. ໂອ້ ກິນໄດ້ ແຕ່ວ່າບໍ່ໃຫ້ລົງໄມ້ລົງມືເນາະ. ໂດຍ. ໂອ້ ຄັນເຖິງຂັ້ນວ່າລົງໄມ້ລົງມືກັນເນາະ ຍົກໃຫ້ສະເໝີຍໄດ້ນີ້. ເອົາບໍ່ສະເໝີຍ? ສະເໝີຍມັກຄວາມຮຸນແຮງຫວາ? ກໍບໍ່ປານນັ້ນເນາະ ເປັນໃຜໆກໍບໍ່ມັກແນວແບບນັ້ນເນາະ. ໂດຍ ໂດຍ. ກິນໄດ້ເນາະ ເປັນບາງເວລາຫັ້ນແຫຼະ ຊຸມແຊວກັນ ຫຼືວ່າມີວຽກມີງານເນາະ. ໂດຍ. ສັງສັນຕ່າງໆກໍວ່າກັນໄປ. ໄປຄ່ຳມາມືດກໍຢ່າມັນເວາະ. ໄປຄ່ຳມາມືດກໍບໍ່ໄດ້ອຸກອັ່ງ ບໍ່ໄດ້ຫຍຸ້ງນຳດອກ. ກະແນມເພິ່ນແບບກັບມາເຮືອນມາຊານນະຈ້ະ ເນາະ. ໂດຍ. ຮູ້ຈັກເຮືອນຮູ້ຈັກຊານເນາະ ເຮືອນເຮົາຢູ່ນີ້ເດີເນາະ ລູກເມຍເຮົາຢູ່ນີ້ເດີເນາະ. ໂດຍ. ໂອ້ ກໍຖືວ່າໄປໄດ້ເນາະ. ໂດຍ. ໂດຍ. ຄິດວ່າໄປແບບມີເວລາມາ ບໍ່ແມ່ນຊິໄປຄ່ຳມາມືດ ມັນກໍບໍ່ໂອເຄ. ມັນເປັນແບບວ່າ ທຸກຄົນເນາະ ເຮົາມີວຽກມີງານ ແມ່ນວ່າຈະຊິໄປຫຼິ້ນໄປຄ່ຳມາມືດ ມັນກໍບໍ່ໂອເຄເນາະ ຂ້ອຍຄິດວ່າເນາະ. ແຕ່ເຈົ້ານີ້ໄດ້ເນາະ. ໄດ້. ເພິ່ນໄປວຽກ ຂໍແຕ່ຮູ້ເຮືອນ. ຂໍແຕ່ຮູ້ເຮືອນ. ຂໍແຕ່ຮູ້ເຮືອນມາ ຈະຊິໄປຈັກໂມງກໍຢ່າ ຂໍແຕ່ຈະຮູ້ເຮືອນມາ. ໂອ້ ໂດຍ ໂດຍ ກໍຄັກແບບໜຶ່ງເດ້ເນາະ ເຂົາວ່າເນາະ. ແມ່ນໆໆ. ໂອ້ ວ່າທີ່ນີ້ແບບເຈົ້າມັກຜູ້ຊາຍໃຈຮ້ອນໃຈເຢັນ? ຂ້ອຍບໍ? ໂດຍ. ມັກຜູ້ຊາຍໃຈເຢັນ. ມັກຜູ້ຊາຍໃຈເຢັນເນາະ. ບໍ່ມັກຄົນໃຈຮ້ອນ. ຄັນໃຈຮ້ອນນີ້ ເວລາຜິດກັນມາມັນຊິວູ່ວາມເດ້ເນາະ. ໂດຍ. ໃຈເຢັນແທ້ແນ່ ໂດຍ ຄ່ອຍຄຸຍຄ່ອຍລົມກັນເນາະ. ໂດຍ. ໂດຍ. ຖານະຄອບຄົວນີ້ເປັນແນວໃດ? ຖານະຄອບຄົວນີ້ ເຂົ້ານ້ຳຊ້ຳປາກຸ້ມຢູ່ກຸ້ມກິນຢູ່ບໍ່? ກະຂ້ອຍຊື້ເຂົ້າກິນຈ້ະ. ຊື້ເຂົ້າກິນບໍ່ ໂດຍ ປັດຈຸບັນນີ້? ໂດຍ. ອໍ ບໍ່ໄດ້ເຮັດໄຮ່ເຮັດນາບໍ່? ບໍ່ມີໄຮ່ບໍ່ມີນາ. ໂອ້ ຫາເງິນຊື້ເຂົ້າ. ໂດຍ ບໍ່ມີນາເນາະ. ໂດຍ. ປັດຈຸບັນນີ້ຫາເງິນຊື້ເຂົ້າກິນ. ໂດຍ. ໂອ້ ແລະທາງເອື້ອຍນີ້ເຮັດວຽກເຮັດງານຫຍັງປັດຈຸບັນນີ້? ກະໄປໄທ ໄປເຮັດງານບ້ານ. ດຽວຫາກະມາບໍ? ຫາກະມາໄດ້ສອງສາມມື້. ໂອ້ ຫາກະມາໄດ້ສອງສາມມື້. ໂດຍ. ເຮັດຢູ່ແຖວໃດ? ແຖວລັງສິດເຈົ້າ. ໂອ້ ແຖວລັງສິດເນາະ. ໂດຍ. ໄປຢູ່ດົນແລ້ວບໍ່? ໄດ້ຫຼາຍປີແລ້ວເຈົ້າ. ເອົ້າ ໄປຢູ່ພຸ້ນແບບຜູ້ບ່າວໄທບໍ່ມັກບໍ່ ເຂົ້າມາຈີບແດ່ບໍ່? ໂອ້ ເຮັດງານບ້ານ ບໍ່ໄດ້ອົນນຳຜູ້ຊາຍເລີຍ. ຢູ່ແຕ່ບ້ານເພິ່ນ. ຢູ່ແຕ່ບ້ານເພິ່ນ. ຕື່ນມາກໍເຮັດງານ. ໂດຍ. ເວົ້າງ່າຍຢູ່ງານບ້ານກໍບໍ່ໄດ້ຊຸມແຊວກັບໃຜເນາະ. ໂດຍ. ໂດຍ ໂອ້ ກໍໄດ້ວ່າຫາກະມາໄດ້ສອງສາມມື້ນີ້. ໂດຍ. ຊິມາຢູ່ບ້ານເລີຍບໍ່ ຫຼືວ່າມາພັກຜ່ອນຊື່ໆ? ມາພັກຜ່ອນເຈົ້າ. ຄິດວ່າອີກດົນບໍ່ຈັ່ງຊິລົງໄປນີ້? ກໍປະມານເດືອນຫຼື 2 ເດືອນນີ້ເຈົ້າ. ໂອ້ ໂດຍ ເປັນເລື່ອງທຳມະດາ ຄົນເຮົາເຮັດງານກໍມາພັກຜ່ອນແດ່ເນາະ. ໂດຍ. ໂດຍ ໂດຍ ເອົ້າ ແບບໄປເຮັດງານຢູ່ພຸ້ນກະເປັນແນວໃດ ແບບລາຍໄດ້ດີຢູ່ບໍ່? ກະໄດ້ແດ່ບໍ່ໄດ້ແດ່ເຈົ້າ. ເງິນເດືອນເທົ່າໃດເພິ່ນໃຫ້ຢູ່ພຸ້ນຫະ? ປະມານ 8-9 ພັນເຈົ້າ. 8-9 ພັນ ກິນຢູ່ນຳເພິ່ນບໍ່? ໂດຍ. ໂອ້ ໂດຍ ເງິນເດືອນປະມານ 9 ພັນ ກິນຢູ່ນຳເພິ່ນ. ສ້າງສາຄົນດຽວກະມາຫຼາຍປີແດ່ເນາະ. ໂດຍ. ຢາກມີຄົນມາພາຫາພາສ້າງ. ໂດຍ. ຄືແບບໃນກໍລະນີທີ່ວ່າເຈົ້າຊິມີຄອບຄົວໃໝ່ເນາະ ແບບທາງສາມີເກົ່າອີ່ຫຍັງນີ້ ເພິ່ນແບບຕັດ ແບບຂາດກັນແທ້ແລ້ວບໍ່? ໂດຍ. ໂອ້ ຢ້ານວ່າເພິ່ນຍັງມີການຫຶງຫວງເຈົ້າຢູ່ແບບນີ້ຫັ້ນເດ? ບໍ່ເຈົ້າ. ຢ່າຮ້າງກັນຮຽບຮ້ອຍເນາະ. ໂດຍ. ໂອ້ ໂດຍ ຄືແບບທາງລູກກໍຢູ່ນຳພໍ່ເພິ່ນເນາະ. ໂດຍ. ໂອ້ ເພິ່ນບໍ່ໄດ້ຢາກມາຢູ່ນຳເຈົ້າບໍ່? ບໍ່ ພໍ່ເພິ່ນບໍ່ໃຫ້ມາ ກໍເລີຍໃຫ້ຢູ່ນຳພໍ່ເສຍ. ໂອ້ ພໍ່ເພິ່ນຄົນບ້ານໃດເນາະ? ຄົນຢູ່ແຖວທ່າແຂກເຈົ້າ. ໂດຍ ເລີກລາກັບເພິ່ນນີ້ກໍປີກວ່າບໍ່? ໂດຍ. ໂດຍ ແຕ່ວ່າກໍຄືເຮົາແຍກທາງກັນ ຈົບກັນເປັນທີ່ຮຽບຮ້ອຍແລ້ວເນາະ. ເຈົ້າ. ທີນີ້ກໍເລີຍວ່າຢາກມີຄົນຂອງໃຈ. ເຈົ້າ. ຢາກມີຄອບຄົວອີກເທື່ອໜຶ່ງເນາະ. ເຈົ້າ. ທາງເຖົ້າພໍ່ເຖົ້າແມ່ເພິ່ນອາຍຸຈັກປີເນາະ? 60 ເຈົ້າ. ໂອ້ ເພິ່ນກໍມີອາຍຸແລ້ວເດ້ເນາະ. ໂດຍ ໂອ້ ຕ້ອງຫາລູກເຂີຍໃຫ້ເພິ່ນເດ້ແນວນີ້. ທາງນ້ອງຊາຍມີເມຍແລ້ວ? ມີແລ້ວເຈົ້າ. ທາງນ້ອງຊາຍບໍ່ຢູ່ຕອນເຈົ້າໄປຫາເງິນນະ? ໂດຍ. ໂອ້ ຄືເພິ່ນກໍເປັນຄົນເບິ່ງແຍງພໍ່ແມ່ເນາະ. ໂດຍ. ໂດຍ ເຈົ້າອອກມາເປີດໃຈແບບນີ້ ຊ່ອງທາງຕິດຕໍ່ມີຢູ່ບໍ່? ມີເຈົ້າ. ມີຫຍັງແດ່? ລາຍ. ໂອ້ ມີລາຍເນາະ. ໂດຍ. ທີ່ຜ່ານມາບໍ່ມີຜູ້ບ່າວເຂົ້າມາຈີບເລີຍບໍ່? ບໍ່. ແບບເຈົ້າຍັງບໍ່ທັນສົນໃຈ ຫຼືວ່າຍັງບໍ່ທັນຖືກໃຈ? ຍັງບໍ່ສົນໃຈປານໃດ. ກໍເລີຍບໍ່ຄຸຍກັບຜູ້ໃດ. ໂອ້ ແບບໃນໃຈເຮົາບໍ່ຄິດຢາກໂອ້ຢາກລົມກັບໃຜເລີຍ. ໂດຍ. ໂອ້ໂຫ ແຕ່ວ່າມາມື້ນີ້ຖືວ່າພ້ອມຄັກແນ່ເນາະ. ໂດຍ. ບາງທີແບບ ໂອ້ ເຮົາຈະແຈກລາຍໄປບັດ ສາວເພິ່ນຄືບໍ່ຕອບອີ່ຫຍັງແບບນີ້ ກໍຄືໂອ້ລົມເນາະ. ໂດຍ. ໂອ້ລົມແທ້ ເປີດໃຈຫາຊູ້ຫາແຟນແທ້ເນາະ. ໂດຍ. ຢ່າງແບບວ່າໃນກໍລະນີເນາະ ແບບອາຍຸເພິ່ນນີ້ນະ 60 ແບບນີ້ນະ 60 ກວ່າແບບນີ້ນະ ໄດ້ບໍ່? ໄດ້ເຈົ້າ. ບໍ່ໄດ້ຕິວ່າເພິ່ນນີ້ຊິເຖົ້າບໍ່? ບໍ່ ບໍ່ຕິເລີຍເຈົ້າ. ອາຊີບວຽກງານຂອງເພິ່ນນີ້ ເຈົ້າມັກຄົນເຮັດວຽກເຮັດງານຫຍັງ? ກະແບບເພິ່ນມີອາຊີບໝັ້ນຄົງນະເຈົ້າ. ອາຊີບຫຍັງກໍໄດ້ທີ່ວ່າໝັ້ນຄົງເນາະ. ໂດຍ. ສາມາດດູແລເຮົາໄດ້ ຫຼືວ່າຄອບຄົວເຮົາໄດ້ເນາະ. ໂດຍ. ໂອ້ ຫຼືວ່າຊິເປັນຊາວໄຮ່ຊາວນາ ຊາວໄຮ່ຊາວສວນ ໄດ້ເບິດເນາະ. ໂດຍ. ຂໍແຄ່ວ່າເບິ່ງແຍງເຮົາໄດ້ເນາະ. ໂດຍ. ໂດຍ ກໍຖືວ່າບໍ່ມີຫຍັງຫຼາຍເນາະ. ໂດຍ. ເລື່ອງສະເປັກກໍຄືຊິບໍ່ມີແຫຼະເບິ່ງນີ້ເນາະ ຫຼືວ່າມີບໍ່ສະເປັກ? ບໍ່. ຜູ້ຊາຍແບບໜ້າຕາເພິ່ນ ຜິວພັນເພິ່ນຕ້ອງຈຳກັດບໍ່? ບໍ່ ບໍ່ໄດ້ຄິດເລີຍເຈົ້າ. ແບບໃດກໍໄດ້ເນາະ. ໂດຍ. ບໍ່ວ່າຊິເປັນຄົນຜອມ ຄົນອວບ ຫຼືວ່າຄົນຕຸ້ຍ ໄດ້ເບິດບໍ່? ໄດ້ໝົດເຈົ້າ. ຕຸ້ຍແລ້ວກໍຈັ່ງອຸ່ນເນາະ ສະເໝີເນາະ. ຮ້ອນກໍບໍ່ໄຫວເດີ. ຄະແນນເພິ່ນນັ້ນດູແລຄອບຄົວເຮົາໄດ້ນະ. ຫຼັກໆກໍຄືດູແລເຮົາໄດ້ເນາະ. ໂດຍ ຄອບຄົວເຮົາ. ໂດຍ. ໂອ້ ໂດຍ ໄປຢູ່ນຳກໍໄດ້ເດ້ສະເໝີເອີຍ ເພິ່ນນີ້ ເນາະ. ມື້ນີ້ເຮົາກໍມາສຳພາດເປັນຄັ້ງແລກເນາະ ເຂົ້າມາຫາທາງເອື້ອຍເພິ່ນ ເພິ່ນກໍມີທາງຕິດຕໍ່ໃຫ້ກໍມີໄດ້ສະເໝີເອີຍ ໄປແຈກໃຫ້ FC ເຈົ້າເນາະ. ໂດຍ ໄດ້ ໄດ້ເນາະ. ທາງສາວລາວນ້ອຍ ໂອ້ຍ ທາງຊິຂ້ອຍຢ່າງດຽວເດນີ້ນະ ຄືໃຫ້ຂ້ອຍຢ່າງດຽວ. ໂດຍ ບໍ່ໄດ້ໄປຫາເຫັດບໍ່? ວ່າຊິໄປຢູ່. ກໍເລີຍ ຫາທາງໃດຕອນນີ້ ຫາທາງໃດແຖວນີ້? ໄປຫາຫຼານຢູ່ທ່າແຂກ. ດຽວຊິໄປຫາເຫັດຢູ່ທ່າແຂກເລີຍ? ໂດຍ. ປ້າ ຄືຊິໄປໄກແທ້. ໄປຢ້ຽມຫຼານ. ໂອ້ ແລ້ວກໍເລີຍຊິໃຫ້ຫຼານພາໄປຫາເຫັດ. ມື້ໃດຊິມາບັດນີ້? ວັນເສົາ. ອໍ ວັນເສົາ. ໂດຍ. ໄປມື້ນີ້ບໍ່? ມື້ອື່ນເຈົ້າ. ໂອ້ ໄປມື້ອື່ນເນາະ. ຄືວ່າວັນເສົາ ໄປທ່ຽວຫຼິ້ນເດ້ເນາະ ທ່າແຂກເນາະ. ບໍ່ ມີໂອກາດຈັ່ງໄປເນາະ ເຮົາກັບສາວລາວນ້ອຍເນາະ. ໂດຍ ກໍຄື ຮອບນີ້ກໍຖືວ່າເພິ່ນເປີດໃຈຫາຄົນໂອ້ຄົນລົມກ່ອນ. ໂດຍ. ຍັງບໍ່ເຖິງຂັ້ນວ່າຄຸຍປຸບຊິຕັດສິນໃຈເອົາປັບເນາະ. ແມ່ນ. ກໍເປັນເລື່ອງທຳມະດາ ຄົນເຮົາກໍຕ້ອງທຳຄວາມຮູ້ຈັກກັນກ່ອນເນາະ. ໂດຍ. ເພາະວ່າຕ້ອງເຂົ້າໃຈກັນກ່ອນ. ໂດຍ. ບໍ່ແມ່ນແບບວ່າເຫັນເພິ່ນ ເຫັນໜ້າຕາເພິ່ນແລ້ວຊິຕົກລົງປົງໃຈ ມັນກະເບິ່ງກ່ອນ ເບິ່ງນິໄສໃຈຄໍເພິ່ນກ່ອນວ່າເປັນແນວໃດ ນິໄສຈັ່ງໃດ. ໂດຍ ແມ່ນເນາະ. ເຂົ້າກັນໄດ້ຢູ່ບໍ່? ໂດຍ. ກໍເລີຍເບິ່ງກ່ອນເຈົ້າ. ຄັນວ່າແບບ ຄັນເຮົາຊິເອົາປຶບກໍຢ້ານຜິດພາດອີກເນາະ. ໂດຍ. ທຳຄວາມຮູ້ຈັກກັນທຸກຄົນເດີ ນິໄສໃຈຄໍຊິເປັນແນວໃດກະໃຫ້ທາງໜຸ່ມໆເພິ່ນເນາະ ໂດຍ ເຂົ້າມາໂອ້ລົມເບິ່ງເນາະ. ໂດຍ. ຊິໄປກັນໄດ້ບໍ່ ຫຼືວ່າແນວໃດ ໄປກັນບໍ່ໄດ້ ເປັນພີ່ເປັນນ້ອງກັນ ຮັກແພງກັນເນາະ. ໂດຍ. ໂດຍ ສະເໝີຍ. ສະເໝີຍ. ຫຍັງ? ມີຫຍັງຊິຖາມທາງເອື້ອຍເພິ່ນອີກບໍ່ນໍ? ບໍ່ມີ ເຈົ້າຖາມເບິດແລ້ວ ກະຢ່າແຫຼະ. ບໍ່ ຢ້ານວ່າ FC ອັນນີ້ຂ້ອຍຖາມເພື່ອ FC ຂ້ອຍໄດ໋ນີ້ນະ. FC ຂ້ອຍກັບ FC ເຈົ້າກໍອັນດຽວກັນ ເພິ່ນກໍມັກສະໄຕດຽວກັນແຫຼະ. ແນວນັ້ນບໍ່? ແມ່ນ. ໂດຍ ໂດຍ ກໍຈັ່ງໃດກໍຂໍໃຫ້ທາງເອື້ອຍສົມຮັກສົມຫວັງເນາະ. ໂດຍ. ໃຫ້ເຈີຄົນທີ່ແບບວ່າ ພ້ອມຊິດູແລ ຫຼືວ່າພ້ອມຊິຊັບພອດເຮົາເນາະ. ໂດຍ. ໃນທຸກໆເລື່ອງຫັ້ນແຫຼະເນາະ. ໂດຍ. ມັກແບບໃດ ຫຼືວ່າບໍ່ມັກແບບໃດ ກໍເຂົ້າມາໂອ້ມາລົມເບິ່ງເນາະ. ເຈົ້າ. ໂດຍ ອາຍຸ 38 ປີເນາະ. ໂດຍ. ລົມກັນພໍດີແຫຼະ 39 ແຕ່ງເລີຍ. ໂດຍ ໂດຍ ກໍໂອເຄເນາະ. ໂດຍ. ຈັ່ງໃດທາງເຮົາກໍຊິໄດ້ເອົາລາຍເນາະ ມາແຈກໃຫ້ທາງຜູ້ບ່າວ ຫຼືວ່າທາງໜຸ່ມໆເພິ່ນເນາະ. ໂດຍ. ໃຫ້ທັກທາຍມາໂອ້ມາລົມກັນເບິ່ງທຸກຄົນເດ້. ທາງເຮົາກໍຊິຂໍກັບກ່ອນເດີ ບັດນີ້ເດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ.